ນ ແລະ ມື້ນີ້ກໍຈະມາຮຽນນຳກັນ ກໍຄືວິຊາພາສາລາວຄືເກົ່າ ໃນມື້ວັນເສົາແບບນີ້ເນາະ ເປັນມື້ທີ່ພັກຜ່ອນ ແລະ ນ້ອງໆຫຼາຍໆຄົນກໍຄົງບໍ່ໄດ້ໄປໂຮງຮຽນ ກໍໄດ້ມີເວລາຮຽນນຳກັນຢ່າງເຕັມທີ່ເນາະ. ຫົວບົດໃນມື້ນີ້ກໍຄືການປະສົມພະຍັນຊະນະກັບສະຫຼະເອືອງ ຊຶ່ງເປັນສະຫຼະສຽງຍາວ ແລະ ມີຕົວສະກົດກໍຄື ງໍງົວ ແລະ ຖ້ານ້ອງໃດຮູ້ສຶກຢາກຮຽນຍ້ອນຫຼັງຕັ້ງແຕ່ສະຫຼະອະມາເລີຍເນາະ ກໍສາມາດກົດລິ້ງຢູ່ໃຕ້ວິດີໂອນີ້ໄດ້ເລີຍ. ດຽວອາຈານປະລິ້ງໄວ້ໃຫ້ຕັ້ງແຕ່ສະຫຼະອະລົງມາຈົນມາຮອດສະຫຼະເອືອງນີ້ເລີຍເນາະ. ແລະ ສຳລັບນ້ອງໃດທີ່ພ້ອມທີ່ຈະເຂົ້າສູ່ບົດຮຽນໃໝ່ໃນມື້ນີ້ແລ້ວ ກໍຢ່າລືມກົດໄລ້ ກົດແຊ ຫຼືວ່າກົດຄອມເມັນ ກົດຕິດຕາມໃຫ້ກຳລັງໃຈອາຈານຢູ່ໃຕ້ວິດີໂອນີ້ໄດ້ເລີຍເນາະ ເພື່ອຈະບໍ່ໄດ້ພາດໃນວິດີໂອຕໍ່ໆໄປ. ແລະ ເພື່ອບໍ່ເປັນການເສຍເວລາ ເຮົາມາເຂົ້າສູ່ບົດຮຽນຂອງເຮົາໃນມື້ນີ້ກັນເລີຍ. ກໍ ເອືອງ ເກືອງ ກໍ ເອືອງ ເກືອງ ຂໍ ເອືອງ ເຂືອງ ຂໍ ເອືອງ ເຂືອງ ຄໍ ເອືອງ ເຄືອງ ຄໍ ເອືອງ ເຄືອງ ງໍ ເອືອງ ເງືອງ ງໍ ເອືອງ ເງືອງ ຈໍ ເອືອງ ເຈືອງ ຈໍ ເອືອງ ເຈືອງ ສໍ ເອືອງ ເສືອງ ສໍ ເອືອງ ເສືອງ ຊໍ ເອືອງ ເຊືອງ ຊໍ ເອືອງ ເຊືອງ ຍໍ ເອືອງ ເຍືອງ ຍໍ ເອືອງ ເຍືອງ ດໍ ເອືອງ ເດືອງ ດໍ ເອືອງ ເດືອງ ຕໍ ເອືອງ ເຕືອງ ຕໍ ເອືອງ ເຕືອງ ທໍ ເອືອງ ເທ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 ືອງ ນໍ ເອືອງ ເນືອງ ນໍ ເອືອງ ເນືອງ ບໍ ເອືອງ ເບືອງ ບໍ ເອືອງ ເບືອງ ປໍ ເອືອງ ເປືອງ ປໍ ເອືອງ ເປືອງ ຜໍ ເອືອງ ເຜືອງ ຜໍ ເອືອງ ເຜືອງ ຝໍ ເອືອງ ເຝືອງ ຝໍ ເອືອງ ເຝືອງ ພໍ ເອືອງ ເຜືອງ ພໍ ເອືອງ ເຜືອງ ຟໍ ເອືອງ ເຝືອງ ຝໍ ເອືອງ ເຝືອງ ມໍ ເອືອງ ເມືອງ ມໍ ເອືອງ ເມືອງ ຢໍ ເອືອງ ເຢືອງ ຢໍ ເອືອງ ເຢືອງ ລໍ ເອືອງ ເລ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 ືອງ ວໍ ເອືອງ ເວືອງ ວໍ ເອືອງ ເວືອງ ຫໍ ເອືອງ ເຫືອງ ຫໍ ເອືອງ ເຫືອງ ອໍ ເອືອງ ເອືອງ ອໍ ເອືອງ ເອືອງ ຫໍ ເອືອງ ເຫືອງ ຫໍ ເອືອງ ເຫືອງ ຫງໍ ເອືອງ ເຫງືອງ ຫງໍ ເອືອງ ເຫງືອງ ຫຍໍ ເອືອງ ເຫຍືອງ ຫຍໍ ເອືອງ ເຫຍືອງ ໜໍ ເອືອງ ເໜືອງ ໜໍ ເອືອງ ເໜືອງ ໝໍ ເອືອງ ເໝືອງ ໝໍ ເອືອງ ເໝືອງ ຫຼໍ ເອືອງ ເຫຼືອງ ຫຼໍ ເອືອງ ເຫຼືອງ ຫວໍ ເອືອງ ເຫວືອງ ຫວໍ ເອືອງ ເຫວືອງ ກ ເອື້ອງ ເກືອງ, ຂ ເອື້ອງ ເຂືອງ, ຄ ເອື້ອງ ເຄືອງ, ງ ເອື້ອງ ເງືອງ, ຈ ເອື້ອງ ເຈືອງ, ຊ ເອື້ອງ ເຊືອງ, ຊ ເອື້ອງ ເຊືອງ, ຍ ເອື້ອງ ເຍືອງ, ດ ເອື້ອງ ເດືອງ, ຕ ເອື້ອງ ເຕືອງ, ທ ເອື້ອງ ເທືອງ, ທ ເອື້ອງ ເທືອງ, ນ ເອື້ອງ ເນືອງ, ບ ເອື້ອງ ເບືອງ, ປ ເອື້ອງ ເປືອງ, ຜ ເອື້ອງ ເຜືອງ, ຝ ເອື້ອງ ເຝືອງ, ພ ເອື້ອງ ເຜືອງ, ຟ ເອື້ອງ ເຟືອງ, ມ ເອື້ອງ ເມືອງ, ຍ ເອື້ອງ ເຢືອງ, ລ ເອື້ອງ ເລືອງ, ລ ເອື້ອງ ເລືອງ, ວ ເອື້ອງ ເວືອງ, ຫ ເອື້ອງ ເຫືອງ, ອ ເອື້ອງ ເອືອງ, ຮ ເອື້ອງ ເຮືອງ, ງ ເອື້ອງ ເງືອງ, ຫຍ ເອື້ອງ ເຫຍືອງ, ນ ເອື້ອງ ເນືອງ, ມ ເອື້ອງ ເມືອງ, ລ ເອື້ອງ ເຫຼືອງ, ວ ເອື້ອງ ເວືອງ. ໃນວິດີໂອຂອງເຮົາໃນມື້ນີ້ກໍຈະພຽງເທົ່ານີ້ເນາະ. ເປັນຈັ່ງໃດ ຖືກໃຈນ້ອງໆຫຼາຍໆຄົນຫຼືບໍ່ ສຳລັບສະຫຼະເອື້ອງເນາະ ຊຶ່ງເປັນສະຫຼະທີ່ເຮົາໄດ້ໃຊ້ຫຼາຍພໍສົມຄວນເນາະ ແລະ ຫວັງວ່ານ້ອງໆນັກຮຽນແຕ່ລະຄົນຈະພາກັນຮຽນຮູ້ ແລະ ຈື່ວິທີອອກສຽງໃຫ້ຖືກຕ້ອງເນາະ ເພື່ອເວລາໃຊ້ຈະໄດ້ໃຊ້ບໍ່ຜິດເນາະ. ແລະ ບົດຮຽນຂອງເຮົາໃນມື້ນີ້ກໍຈົບພຽງເທົ່ານີ້. ຖ້າໃຜຮູ້ສຶກວ່າຖືກໃຈ ແລ້ວກໍຢ່າລືມກົດໄລ ກົດແຊ ຫຼືວ່າກົດຕິດຕາມ ຄອມເມັນໃຫ້ກຳລັງໃຈອາຈານແດ່ເດີ ເພື່ອອາຈານຈະໄດ້ມີກຳລັງໃຈໃນການເຮັດຄລິບດີໆແບບນີ້ອີກເນາະ. ແລະ ມື້ນີ້ກໍຈົບພຽງເທົ່ານີ້. ຂໍຂອບໃຈ.